ຂ້າພະເຈົ້າໃນນາມຕາງໜ້າຄະນະນຳເມືອງສາລະວັນ ໃນນາມຄະນະຮັບຜິດຊອບຈັດງານບຸນເຮືອຊ່ວງປະເພນີປະຈຳປີ 2025 ກ່ອນອື່ນຂໍສະແດງຄວາມຂອບໃຈຕໍ່ສື່ຂ່າວວິທະຍຸກະຈາຍສຽງ, ໜັງສືພິມ, ໂທລະພາບແຂວງສາລະວັນ ທີ່ໄດ້ໃຫ້ໂອກາດຂ້າພະເຈົ້າໄດ້ມາແຈ້ງຂ່າວ ກ່ຽວກັບການຈັດງານບຸນເຮືອຊ່ວງປະເພນີປະຈຳປີ 2025 ໃນປີນີ້ ໃຫ້ບັນດາທ່ານການນຳຂັ້ນສູງຂອງແຂວງ, ພະແນກການຂອງແຂວງ, ບັນດາເມືອງພາຍໃນແຂວງ ແລະ ຕ່າງແຂວງ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພໍ່ຄ້າຊາວຂາຍ, ພະນັກງານ, ທະຫານ, ຕຳຫຼວດ, ການຈັດຕັ້ງພາກລັດເອກະຊົນ, ພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງ ແລະ ຕ່າງແຂວງ, ນັກຮຽນຮູ້, ນັກສຶກສາປັນຍາຊົນ, ມວນຊົນພີ່ນ້ອງຊາວເມືອງສາລະວັນໃນທົ່ວປະເທດເວົ້າລວມ, ເວົ້າສະເພາະທົ່ວແຂວງ ແລະ ເມືອງສາລະວັນ ທີ່ພວມຕິດຕາມລາຍການຕ່າງໆທາງວິທະຍຸໃນປັດຈຸບັນ. ເມືອງສາລະວັນຂອງພວກເຮົາກໍແມ່ນເມືອງໜຶ່ງທີ່ໄດ້ຈັດເຂົ້າຢູ່ໃນປະຕິທິນທ່ອງທ່ຽວ ເຊິ່ງໄດ້ຮັບຮອງໃນວັນທີ 19 ກັນຍາ 2023 ທີ່ຜ່ານມາ ເພື່ອເປັນການອະນຸລັກຮັກສາຮີດຄອງປະເພນີຂອງຊາດ ຂອງທ້ອງຖິ່ນໃຫ້ຍືນຍົງຄົງຕົວ ຄົງຢູ່ກັບຄົນລາວເຮົາຕະຫຼອດໄປ ກໍຄືສືບສານວັດທະນະທຳອັນດີງາມຂອງຊາວເມືອງສາລະວັນ, ແຂວງສາລະວັນ ທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ. ໃນປັດຈຸບັນ ກິລາເຮືອຊ່ວງປະເພນີ ເປັນກິດຈະກຳໜຶ່ງທີ່ເປັນເອກະລັກຂອງຊາດ, ຮີດຄອງປະເພນີຂອງຄົນລາວແຕ່ດຶກດຳບັນ ເວົ້າລວມ ເວົ້າສະເພາະແມ່ນຊາວເມືອງສາລະວັນ, ແຂວງສາລະວັນ, ເຊິ່ງພວກເຮົາໄດ້ຖືເອົາມື້ບຸນຫໍ່ເຂົ້າສະຫຼາກ ຕິດພັນກັບບຸນຊ່ວງເຮືອປະເພນີປະຈຳປີຂອງທຸກໆປີ ເປັນງານບຸນໃຫຍ່ທີ່ມີຄວາມໝາຍຄວາມສຳຄັນຍິ່ງທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ. ສະນັ້ນ ອົງການປົກຄອງເມືອງສາລະວັນໄດ້ຮັບອະນຸຍາດຈາກອົງການປົກຄອງແຂວງ ຈັດງານບຸນຊ່ວງເຮືອປະເພນີປະຈຳປີ 2025 ໃນນາມເຈົ້າພາບການຈັດງານ ຂໍຖືເປັນກຽດຢ່າງສູງ ແຈ້ງການມາຍັງທ່ານຊາບດັ່ງນີ້. ໜຶ່ງ, ເມືອງໄດ້ອອກຂໍ້ຕົກລົງເລກທີ 517 ທັບ ຈມສວ ລົງວັນທີ 14 ສິງຫາ 2025 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳອະນຸກຳມະການຕ່າງໆ ກະກຽມຈັດງານຂັ້ນເມືອງຂຶ້ນ ມີແປດອະນຸກຳມະການຫຼັກຄື ໜຶ່ງ, ອະນຸກຳມະການເນື້ອໃນ, ວິທີການ ແລະ ກອງເລຂາ ຈຳນວນເຈັດສະຫາຍ, ຍິງສອງສະຫາຍ. ສອງ, ອະນຸກຳມະການແຂ່ງຂັນຍ້ອງຍໍ ຈຳນວນແປດສະຫາຍ, ຍິງຫ້າສະຫາຍ. ສາມ, ອະນຸກຳມະການເສດຖະກິດລະດົມທຶນ ຈຳນວນ 12 ສະຫາຍ, ຍິງສອງສະຫາຍ. ສີ່, ອະນຸກຳມະການແຂ່ງຂັນເຮືອຊ່ວງໂຄສະນາພາກເຮືອ ແລະ ເຮືອເຊີບ ຈຳນວນ 29 ສະຫາຍ, ຍິງສູນສະຫາຍ. ຫ້າ, ຄະນະກຳມະການສາສະໜາ ວິທີການທາງຮີດຄອງປະເພນີ ຈຳນວນເຈັດສະຫາຍ, ຍິງສອງສະຫາຍ. ຫົກ, ອະນຸກຳມະການຂະບວນການສະຖານທີ່ ແລະ ຮັບແຂກ ຈຳນວນ 92 ສະຫາຍ, ຍິງ 39 ສະຫາຍ. ເຈັດ, ອະນຸກຳມະການຫ້າມວາງສະແດງສິນຄ້າໂອທັອບ ໂອດອບ ຈຳນວນຫົກສະຫາຍ, ຍິງໜຶ່ງສະຫາຍ. ແປດ, ອະນຸກຳມະການ ປກສ ປກຊ ຮັກສາສຸຂະພາບ ແລະ ຕິດຕາມການຖ່າຍທອດສົດ ຈຳນວນ 14 ສະຫາຍ, ຍິງສາມສະຫາຍ. ລວມທັງໝົດແຕ່ລະອະນຸກຳມະການ ລວມມີ 175 ສະຫາຍ, ຍິງ 54 ສະຫາຍ. ສອງ, ການແຂ່ງຂັນແມ່ນໄດ້ກຳນົດເອົາວັນທີ 6 ຫາວັນທີ 7 ກັນຍາ 2025 ຄືດັ່ງນີ້. ໜຶ່ງ, ວັນທີ 6 ເດືອນ 9 2025 ແມ່ນມື້ເປີດງານ ແລະ ເລີ່ມການແຂ່ງຂັນເຮືອຊ່ວງເປີດກວ້າງສະເພາະພາຍໃນແຂວງ ປະກອບມີສີ່ລາຍການຄື 12 ສີພາຍຊາຍຍິງ ຕ້ອງແມ່ນນັກສີພາຍໃນບ້ານຕົນເອງເທົ່ານັ້ນ ປະເພດ 25 ຫາ 29 ສີພາຍຊາຍຍິງ. ສອງ, ວັນທີ 7 ເດືອນ 9 2025 ແມ່ນການແຂ່ງຂັນເຮືອຊ່ວງແບບເປີດກວ້າງທົ່ວໄປ ຕ່າງແຂວງ ຕ່າງປະເທດ ປະກອບມີໜຶ່ງລາຍການ ຄືປະເພດ 35 ສີພາຍ. ສອງ, ການແຂ່ງຂັນເຮືອປະເພນີສະເພາະພາຍໃນເມືອງ ກຳນົດເອົາ 12 ສີພາຍຊາຍ, 29 ສີພາຍຊາຍ ແລະ 35 ສີພາຍຊາຍ. ສາມ, ການແຂ່ງຂັນເຮືອຊ່ວງແບບເປີດກວ້າງສະເພາະພາຍໃນແຂວງ ກຳນົດເອົາ 12 ສີພາຍຊາຍຍິງ ແລະ 29 ສີພາຍຊາຍຍິງ. ສີ່, ການແຂ່ງຂັນ ເຮືອແບບເປີດກວ້າງ 35 ສີພາຍ. ຫ້າ, ກອງປະຊຸມເຕັກນິກຈົກສະຫຼາກແບ່ງສາຍ ພ້ອມທັງຜ່ານລະບຽບແຂ່ງຂັນ ແມ່ນກຳນົດເອົາວັນທີ 2 ກັນຍາ 2025. ລາຍການແຂ່ງຂັນເຮືອສະເພາະພາຍໃນແຂວງສາລະວັນໄດ້ກຳນົດດັ່ງນີ້. ໜຶ່ງ, ລາຍການແຂ່ງຂັນເຮືອພາຍໃນແຂວງສາລະວັນຕ້ອງແມ່ນເຮືອ ແລະ ຄະນະສີພາຍມາຈາກແຂວງສາລະວັນ. ການແຂ່ງຂັນປະກອບມີສີ່ລາຍການຄື ເຮືອປະເພດ 12 ສີພາຍຊາຍຍິງ, ເຮືອປະເພດ 25 ຫາ 29 ສີພາຍຊາຍຍິງ. ສອງ, ລາຍການແຂ່ງຂັນເຮືອເປີດກວ້າງທົ່ວໄປ ຕ້ອງແມ່ນເຮືອ ແລະ ຄະນະສີພາຍມາຈາກພະແນກການຂອງແຂວງ, ບ້ານຕ່າງແຂວງ ແລະ ກະຕ່າງແຂວງ ແລະ ຕ່າງປະເທດ ປະກອບມີໜຶ່ງລາຍການ ຄືເຮືອ 35 ສີພາຍ. ມາຮອດປັດຈຸບັນນີ້ ພວກເຮົາກະກຽມແລ້ວ ແລະ ມີຄວາມພ້ອມໃນດ້ານຕ່າງໆດັ່ງນີ້. ໜຶ່ງ, ດ້ານເນື້ອໃນສຳເລັດ 80 ເປີເຊັນ. ສອງ, ດ້ານເສດຖະກິດ ພວກເຮົາມີຄວາມຕ້ອງການທຶນເພື່ອເປັນລາງວັນ ແລະ ໃຊ້ຈ່າຍສິ້ນເປືອງອັນຈຳເປັນໃນງານ ມີເພດານໄວ້ 387 ລ້ານກີບ. ມີເປົ້າໝາຍລະດົມນຳຫົວໜ່ວຍທຸລະກິດ, ຜູ້ປະກອບການ ແລະ ລະດົມນຳພະແນກການ, ຫ້ອງການອ້ອມຂ້າງເມືອງ, ພະນັກງານລັດຖະກອນທົ່ວເມືອງສາລະວັນ. ສາມ, ສະຖານທີ່ກໍມີການກະກຽມພ້ອມໄວ້ແລ້ວ ທັງຄົນ, ວຽກ ແລະ ງົບປະມານ. ສີ່, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນເຫັນວ່າເມືອງສາມາດມີກຳລັງພຽງພໍໃນການປ້ອງກັນເວນຍາມ. ພວກເຮົາໄດ້ມີການວາງແຜນປ້ອງກັນເວນຍາມ, ຈັດຕັ້ງປ້ອງກັນພາຍໃນພາຍນອກຕະຫຼອດ 24 ຊົ່ວໂມງ, ເຊິ່ງຈະເລີ່ມແຕ່ວັນທີ 1 ຫາວັນທີ 10 ກັນຍາ 2025 ເປັນຕົ້ນໄປ. ຫ້າ, ການຈັດງານແຂ່ງຂັນໄດ້ມີການລົງທະບຽນ, ຈົກສະຫຼາກ, ປະກົບຄູ່, ອົບຮົມດ້ານເຕັກນິກ, ກຳມະການ, ສ້າງລະບຽບການແຂ່ງຂັນ. ດັ່ງນັ້ນ, ໃນນາມຕາງໜ້າປະທານການຈັດງານເຮືອຊ່ວງປະຈຳປີ 2025, ໜຶ່ງ, ຂໍເຊີນຊວນບັນດາພະແນກການ, ອົງການທຽບເທົ່າຂອງແຂວງ, ບັນດາບ້ານ, ເມືອງພາຍໃນແຂວງ, ຕ່າງແຂວງ, ຕ່າງປະເທດທີ່ມີເຮືອຊ່ວງປະເພດ 12 ສີພາຍ, ປະເພດ 25 ຫາ 29 ສີພາຍ, ປະເພດ 35 ສີພາຍ ເພື່ອກະກຽມຄະນະສີພາຍຂອງຕົນເຂົ້າຮ່ວມການແຂ່ງຂັນ ແລະ ມີຄວາມສົນໃຈເຂົ້າຮ່ວມການແຂ່ງຂັນກິລາສີພາຍເຮືອຊ່ວງປະຈຳປີ 2025 ທີ່ເມືອງສາລະວັນ ແລະ ແຂວງສາລະວັນຈັດຂຶ້ນ. ສອງ, ຂໍເຊີນຊວນບັນດາທ່ານອົງການຈັດຕັ້ງພາກລັດ, ເອກະຊົນ, ລັດວິສາຫະກິດ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພໍ່ແມ່ປະຊາຊົນບັນດາເຜົ່າ, ມວນຊົນພີ່ນ້ອງຊາວເມືອງສາລະວັນ, ແຂວງສາລະວັນ ທັງພາຍໃນ ແລະ ຕ່າງປະເທດ ເພື່ອເຂົ້າຮ່ວມໃນງານຄັ້ງນີ້, ເຮັດໃຫ້ງານບຸນຂອງພວກຂ້າພະເຈົ້າເຕັມໄປດ້ວຍຄວາມສາມັກຄີ, ມີມິດຕະພາບ ແລະ ມີບັນຍາກາດຟົດຟື້ນ ເບີກບານມ່ວນຊື່ນ. ທ້າຍສຸດນີ້ ຂໍອວຍພອນບັນດາທ່ານຜູ້ຟັງ, ຜູ້ຊົມທັງຫຼາຍ, ສື່ຂ່າວວິທະຍຸກະຈາຍສຽງ, ໜັງສືພິມ, ໂທລະພາບແຂວງສາລະວັນ ຈົ່ງມີສຸຂະພາບເຂັ້ມແຂງ, ຊ່ວຍແຮງກາຍ, ແຮງໃຈ, ແຮງຊັບ, ແຮງເຊຍ ໃຫ້ງານນີ້ສຳເລັດຢ່າງຈົບງາມ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ມີເວລາພຽງພໍ, ເຊີນຊວນບັນດາທ່ານມາເບິ່ງຕົວຈິງ, ທາງນີ້ຍິນດີຕ້ອນຮັບຢູ່ສະເໝີ. ຂໍຂອບໃຈ.